ະບາຍດີ ມື້ນີ້ຢູ່ກັບຊ່ອງບ່າວໄຊສົມໃຈເນາະ. ບ່າວໄຊກຳລັງມາແຕ່ໂຮງຮຽນເນາະ ແຕ່ວ່ານ້ຳຖ້ວມທາງພີ່ນ້ອງ ນ້ຳຖ້ວມທາງ ເຮັດໃຫ້ບ່າວໄຊເອົາລົດຂ້າມມາບໍ່ໄດ້. ນີ້ຄືເສັ້ນທາງທີ່ບ່າວໄຊທ່ຽວໄປໂຮງຮຽນທຸກມື້ທຸກມື້ເນາະ ແຕ່ວ່າຖືກມື້ນີ້ພາຍຸເຂົ້າ ກໍເລີຍເຮັດໃຫ້ຝົນຕົກໜັກ ແລ້ວກໍຝົນຕົກໜັກໃຫ້ມີນ້ຳໄຫຼເນາະ ນ້ຳຊຸຍຫ້ວຍທີ່ວ່າບ້ານເຮົາເອີ້ນ ນ້ຳນີ້ຄ່ອນຂ້າງວ່າແຮງສົມຄວນເນາະ ເຮັດໃຫ້ທາງທີ່ເຄີຍທຽວນີ້ເພໄປນຳ ແນ່ ທາງເພ ແຕ່ວ່າຊິລອງໆຄ່ອຍຈູງມາ ແຕ່ວ່າມັນກໍສ່ຽງຢູ່ເດ້ນີ້ ເພາະວ່ານ້ຳມັນໄຫຼແຮງ ຢ້ານຄຶງລົດບໍ່ແພ້ຄົນດຽວ ປາຫຼາຍເດ້ນີ້. ກຳລັງມາແຕ່ໂຮງຮຽນເນາະ ໄປຮຽນຕໍ່ຢູ່ທີ່ມະຫາໄລຈຳປາສັກ ມະຫາວິທະຍາໄລຈຳປາສັກ ຫຼືວ່າ ມຈ. ອຸ້ຍ ເປັນຕາຢ້ານເນາະ ນ້ຳໄຫຼແຮງ ຖ້າຕົກລົງໄປນີ້ເຫຼືອແຕ່ຊື່ແລ້ວເດ້. ເສັ້ນທາງໂຕນີ້ມັນເຄີຍຂາດແລ້ວເທື່ອໜຶ່ງເນາະ ແຕ່ວ່າຄົນໃນບ້ານ ຫຼືວ່າເຖົ້າແກ່ໃນໂຮມເພິ່ນໄດ້ມາຊ່ອຍກັນປົວແປງໃຫ້ ເພິ່ນໄດ້ທ່ຽວໄດ້. ທາງຂາດເດີ ນ້ຳໝ່ອງນີ້ເລິກແຫຼະ ແຕ່ວ່າຊິຄ່ອຍຈູງເອົານີ້. ແນ່ ເດັກນ້ອຍມາຫຼິ້ນນ້ຳ ເດັກນ້ອຍມາເບິ່ງນ້ຳໄຫຼນ້ຳຊຸ ເລິກເດ້ໝ່ອງ ເກືອບພຽງຫົວເຂົ່າເລີຍ. ຮູ້ວ່າຊິເອົາລົດນີ້ໄຫວຫຼືບໍ່ຜູ້ດຽວນີ້.